ຜືນແຜ່ນດິນນີ້ບໍ່ຍອມເສຍໃຫ້ໃຜແມ້ແຕ່ຝ່າມືໜຶ່ງ. ດຽວນີ້ເຮົາລະເອົາໃຫ້ໝູ່ຊ້ຳ ເຊົ່າເປັນ 100 ປີ 50 ປີບໍ ຢ່າງຂີ້ຮ້າຍເນາະ. ໃນທັດສະນະຂອງຂ້າພະເຈົ້າ ຢາກໃຫ້ທົບທວນຄືນວ່າ ດຽວນີ້ນີ້ເຮົາມີຄວາມຈຳເປັນບໍ່ ທີ່ຈະຕ້ອງໄດ້ເອົາໃຫ້ນັກລົງທຶນຕ່າງປະເທດນີ້ມາສຳປະທານດິນທີ່ມັນກວ້າງໆ ແລ້ວກໍຈຳນວນຫຼາຍເນາະ. ປະຊາຊົນຈະຂາດດິນທຳການຜະລິດແລ້ວ ໂດຍສະເພາະດິນທີ່ຢູ່ອ້ອມແອ້ມບ້ານຂອງເຂົາເຈົ້າ. ຝາກໄວ້ນຳອັນນັ້ນນະ ຄຳເຫັນນີ້ນຳທາງທ່ານປະທານໄປຫາລັດຖະບານວ່າ ຄວນໄດ້ທົບທວນຄືນ ກ່ຽວກັບການຈະໃຫ້ສຳປະທານຜືນດິນກວ້າງໆນີ້ເນາະ, ໂດຍສະເພາະດິນນີ້ເອົາໄປປູກໄມ້ອຸດສາຫະກຳນີ້ ມັນເປັນໄລຍະຍາວ 30 ປີ 50 ປີ ຕໍ່ໄດ້ອີກ ແລະຜົນປະໂຫຍດຫັ້ນມັນຈະໄດ້ໜ້ອຍເນາະ. ແຕ່ກ່ອນນັ້ນແມ່ນ 6 ຫຼຽນ ມານີ້ 10 ຫຼຽນຕໍ່ເຮັກຕາ ແລະຜົນປະໂຫຍດຫັ້ນບໍ່ຄຸ້ມຄ່າ. ແຜ່ນດິນກວ້າງໆນີ້ຄວນຈະຮັກສາມ້ຽນ ບໍ່ຄວນຈະໄດ້ພິຈາລະນາໃຫ້ສຳປະທານແລ້ວ. ເຮົາຊິຂາດດິນໃນເມື່ອໜ້າເນາະ. ຜືນແຜ່ນດິນນີ້ບໍ່ຍອມເສຍໃຫ້ໃຜແມ້ແຕ່ຝ່າມືໜຶ່ງ. ດຽວນີ້ເຮົາລະເອົາໃຫ້ໝູ່ຊ້ຳ ເຊົ່າເປັນ 100 ປີ 50 ປີບໍ ຢ່າງຂີ້ຮ້າຍເນາະ. ໃນທັດສະນະຂອງຂ້າພະເຈົ້າ ຢາກໃຫ້ທົບທວນຄືນວ່າ ດຽວນີ້ນີ້ເຮົາມີຄວາມຈຳເປັນບໍ່ ທີ່ຈະຕ້ອງໄດ້ເອົາໃຫ້ນັກລົງທຶນຕ່າງປະເທດນີ້ມາສຳປະທານດິນທີ່ມັນກວ້າງໆ ແລ້ວກໍຈຳນວນຫຼາຍເນາະ. ປະຊາຊົນຈະຂາດດິນທຳການຜະລິດແລ້ວ ໂດຍສະເພາະດິນທີ່ຢູ່ອ້ອມແອ້ມບ້ານຂອງເຂົາເຈົ້າ. ຝາກໄວ້ນຳອັນນັ້ນນະ ຄຳເຫັນນີ້ນຳທາງທ່ານປະທານໄປຫາລັດຖະບານວ່າ ຄວນໄດ້ທົບທວນຄືນ ກ່ຽວກັບການຈະໃຫ້ສຳປະທານຜືນດິນກວ້າງໆນີ້ເນາະ, ໂດຍສະເພາະດິນນີ້ເອົາໄປປູກໄມ້ອຸດສາຫະກຳນີ້ ມັນເປັນໄລຍະຍາວ 30 ປີ 50 ປີ ຕໍ່ໄດ້ອີກ ແລະຜົນປະໂຫຍດຫັ້ນມັນຈະໄດ້ໜ້ອຍເນາະ. ແຕ່ກ່ອນນັ້ນແມ່ນ 6 ຫຼຽນ ມານີ້ 10 ຫຼຽນຕໍ່ເຮັກຕາ.